ທ່ານຍິງທ່ານຊາຍຜູ້ມີກຽດທັງຫຼາຍ, ຂໍໃຫ້ທ່ານເບິ່ງທາງນີ້ເດີ້. ແຕ່ກີ້ແຕ່ກ່ອນ ມີຊາວນາຄົນໜຶ່ງຊື່ວ່າແສງເດືອນ. ລາວເປັນຄົນທຸກຍາກລຳບາກຫຼາຍ, ແຕ່ຍ້ອນຄວາມດຸໝັ່ນຂອງລາວ, ລາວໄດ້ເຮັດໄຮ່ເຮັດສວນເຮັດນາ ປູກຜັກ ເຮັດບໍ່ຢູ່ບໍ່ເຊົາ, ດຸໝັ່ນ ຊື່ສັດ ປະຢັດ ອົດທົນ. ສຸດທ້າຍທ່ານແສງເດືອນກໍມີມູນມັງມໍລະດົກຫຼາຍຢ່າງ, ມີຕູ້ໜ່ວຍໜຶ່ງ, ມີແຜນທີ່ເນາະ, ມີໝາກມ່ວງໜ່ວຍບັກໃຫຍ່ ເຫັນຢູ່ນີ້ເນາະ. ທ່ານແສງເດືອນເອີຍ, ໂຊໝາກມ່ວງທີ່ທ່ານປູກດູ, ມັນໜ່ວຍໃຫຍ່ສ່ຳໃດນີ້? ປ້າ ໝາກມ່ວງທີ່ແສງເດືອນປູກໃຫຍ່ຂະໜາດເລີຍເນາະ. ນອກຈາກນັ້ນລາວຍັງມີຊັບສົມບັດຫຼາຍຢ່າງເນາະ. ຄືມີໂມງເນາະ, ມີໂມງ ມີດອກໄຟເນາະ. ໂອ້ ມີຫຼາຍຢ່າງເດ້ແສງເດືອນນີ້ເນາະ. ປັດຈຸບັນນີ້ແສງເດືອນລາວກໍນຸ່ງໂຕ ນຸ່ງເສື້ອຜ້າພູມຖານ ໃສ່ຄໍຄຳ 10 ບາດ ແຂວນຢູ່ຄໍນີ້ເນາະ. ເງິນໃບ 10,000 ກໍມີອີກ, ແຫວນຄຳ 20 ບາດຕິດຢູ່ມືນີ້ເນາະ. ຜົມກໍດຳງາມ, ໜ້າຕາຍິ້ມແຍ້ມແຈ່ມໃສ, ມີຄວາມສຸກ, ມີຄວາມຍືນຍົງກັບຊີວິດ. ບໍ່ເຈັບບໍ່ໄຂ້ບໍ່ປ່ວຍເນາະ, ສະບາຍຫຼາຍແສງເດືອນປັດຈຸບັນນີ້ ພົ້ນຈາກຄວາມທຸກຍາກແລ້ວ.